ບາຍດີເນາະ, ມື້ນີ້ກໍມາພົບກັນເຊັ່ນເຄີຍກັບທີມງານນັກສຶກສາໄອທີຂອງພວກເຮົາເນາະ. ມື້ນີ້ຊິໄດ້ມາເຮັດວິດີໂອກ່ຽວກັບການປ່ຽນຟອນໃນບຣາວເຊີເນາະ, ບໍ່ວ່າຈະໃນ Google Chrome ຫຼືຢູ່ໃນ Firefox ອີ່ຫຍັງຕ່າງໆເນາະ. ກົດເຂົ້າໄປເລີຍເນາະ Google Chrome. ເມື່ອມາເຖິງແນວນີ້ກໍກົດເຂົ້າໄປທີ່ສາມປຸ່ມນີ້ເນາະ, ກົດໄປທີ່ Setting ເລື່ອນລົງມານີ້ເນາະ Custom Font ເນາະ ນີ້ເນາະ Standard Font ມັນເປັນຟອນມາດຕະຖານເນາະ, ມັນເປັນ Times New Roman ເຮົາຈະມາປ່ຽນເປັນຟອນເພັດສະລາດບໍ ຟອນຫຍັງ. ນີ້ເນາະ ປ່ຽນເປັນເພັດສະລາດ OT. ນີ້ປັບຂະໜາດມັນເນາະ, ນີ້ສຳລັບຜູ້ໃດທີ່ສາຍຕາສັ້ນກໍປັບຂຶ້ນໄດ້ເນາະ, ຫຼືວ່າອ່ານບໍ່ແຈ້ງເນາະ ກໍປັບຂຶ້ນໄດ້. ນີ້ກໍປັບຂຶ້ນໄດ້ເນາະ, ກໍສ່ຳນີ້ແຫຼະເນາະ. ກົດກັບໄປເລີຍ, ມັນກໍຈະເປັນຟອນຕົວໃຫຍ່ເລີຍເນາະ. ນີ້ອ່ານສະບາຍຕາເລີຍ. ມັນກໍເປັນຂໍ້ສະດວກສຳລັບຜູ້ທີ່ອ່ານບໍ່ເຫັນເນາະ ຫຼືວ່າສາຍຕາບໍ່ແຈ້ງປານໃດ, ກໍປັບໃຫ້ມັນໃຫຍ່ຂຶ້ນໄດ້ເນາະ. ນີ້ ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ເນາະ, ກໍກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບທີມງານຂອງພວກເຮົາເຮັດວິດີໂອໃນຕໍ່ໆໄປເນາະ. ຂໍຂອບໃຈ.